ວັນນີ້ມາທ່າເຮືອຂ້າມຟາກເດີ ທັງພີ່ນ້ອງເອີຍ ລາວໃຕ້ພີ່ນ້ອງ. ມາເບິ່ງ ເພາະວ່າຊີວິດບ້ານໆເປັນຈັ່ງຊີ້ແຫຼະພີ່ນ້ອງ ແບບວ່າບໍ່ມີເຮືອຂ້າມຟາກ ເອີ້ນວ່າຈັ່ງໃດ ຂົວບໍ່ມີ ກໍຕ້ອງມາໃຊ້ເຮືອຂ້າມ ຊົນນະບົດຢູ່ແຖວລາວໃຕ້ເດີພີ່ນ້ອງເດີ. ເບິ່ງກັນນີ້ ເພິ່ນກໍຊຸມື້ຖ້າບໍ່ໃຊ້ເຮືອ ຫຼືວ່າບັກນ້ອຍກໍໄປບໍ່ໄດ້ພີ່ນ້ອງ ເພາະມັນຂ້າມນ້ຳ ດິນບໍ່ໄດ້ຕໍ່ແຜ່ນ ກໍລຳບາກແດ່ພີ່ນ້ອງເອີຍ. ບໍ່ລຳບາກຈັ່ງໃດລະ ຈັ່ງຊີ້ແຫຼະແມ່ນ້ຳ ແຕ່ວ່າມັນມາກວ້າງບໍ່ກວ້າງເທົ່າໃດ ແຕ່ມັນລອຍຂ້າມບໍ່ໄດ້ເດີພີ່ນ້ອງ. ນີ້ພາບເພິ່ນພີ່ນ້ອງ. ຊົນນະບົດແຖວລາວໃຕ້ກໍເປັນຈັ່ງຊີ້ແຫຼະພີ່ນ້ອງເອີຍ. ອີກພາກໜຶ່ງພີ່ນ້ອງ. ຊີວິດບ້ານໆກໍເປັນຈັ່ງຊີ້ແຫຼະພີ່ນ້ອງເອີຍ ຊົນນະບົດ. ແຕ່ວ່າແມ່ນ້ຳນີ້ປາຫຼາຍເດີພີ່ນ້ອງ. ວ່າເຮືອຂ້າມຟາກພີ່ນ້ອງ. ເຂົາກໍໃຊ້ເຮືອນ້ອຍໄດ້ຂ້າມໄປຂ້າມມາແຕ່ລະມື້ ປະມານ 10,000 ກີບພີ່ນ້ອງ ທີ່ລາວໃຕ້ເດີພີ່ນ້ອງເດີ. ຈັ່ງໃດມັກຄລິບນີ້ກໍກົດໄລກົດແຊໃຫ້ກັນແດ່ເດີພີ່ນ້ອງ ປ້ອງປາຍຄຳພູບ້ານນາ ທັງແຟນເພຈກໍຄຳພູທອງອິນ ທັງຢູທູບກໍຄຳພູບ້ານນາພີ່ນ້ອງ. ນີ້ແຫຼະເຂົາວ່າທຳມະຊາດ ແມ່ນ້ຳເຊນີ້ກໍໄຫຼມາຈາກພຸ້ນແຫຼະ ທາງເຂດຫວຽດນາມ ຫວຽດນາມໃຕ້ພີ່ນ້ອງ. ແມ່ນ້ຳນີ້ກໍຍາວ ໄຫຼໄປເຖິງແມ່ນ້ຳໂຂງພຸ້ນພີ່ນ້ອງ. ນີ້ແຫຼະເຂົາວ່າບໍລິເວນຂອງແມ່ນ້ຳ ແມ່ນ້ຳນີ້ທຸກ ເຂົາເອີ້ນວ່າຈັ່ງໃດນະ ແມ່ນ້ຳນີ້ທຸກເມືອງ ທຸກແຂວງ ຫຼືວ່າທຸກຈັງຫວັດ ຫຼືວ່າທຸກປະເທດ ແມ່ນ້ຳຫຼໍ່ລ້ຽງຕະຫຼອດພີ່ນ້ອງ. ຖ້າມີແມ່ນ້ຳກໍຖືວ່າປະເທດນັ້ນເມືອງນັ້ນອຸດົມສົມບູນພີ່ນ້ອງ ເພາະທຸກຢ່າງມັນກະຂຶ້ນກັບແມ່ນ້ຳ ຢູ່ກັບນ້ຳໄດ້ຕະຫຼອດ ຖ້າບໍ່ມີນ້ຳຢູ່ບໍ່ໄດ້ພີ່ນ້ອງເອີຍ. ເພາະວ່າແມ່ນ້ຳນີ້ລ້ຽງຊີວິດຄົນເຮົາທັງຫຼາຍ ປູປານານ້ຳ ປັດໄຈຫຼາຍຢ່າງພີ່ນ້ອງເອີຍ. ແຕ່ກະອາໄສວ່າແມ່ນ້ຳນີ້ແຫຼະຫຼໍ່ລ້ຽງແຕ່ລະມື້ແຕ່ລະເວັນ ປູປານານ້ຳ ຫຼືວ່າປູກສິ່ງປູກຂອງ ບໍລິໂພກ ເອີ້ນວ່າຈັ່ງໃດ ບໍລິໂພກ ໃຊ້ສອຍກະເພາະນ້ຳ ຖ້າບໍ່ມີນ້ຳ ຂາດນ້ຳນີ້ກະບໍ່ໄດ້ເດ້ພີ່ນ້ອງເດີ. ເພາະວ່ານ້ຳນີ້ຊ່ວຍຊີວິດທຸກຢ່າງ ຄົນເຮົານີ້ແມ້ແຕ່ກິນເຂົ້າບໍ່ໄດ້ກິນນ້ຳຍັງຢູ່ບໍ່ໄດ້ພີ່ນ້ອງເອີຍເດີ. ຖ້າມັກຄລິບນີ້ກໍກົດໄລກົດແຊໄດ້ເດີພີ່ນ້ອງປ້ອງປາຍ ນ້ຳຄືຊີວິດ. ປາຫຼາຍເດີພີ່ນ້ອງຍາມນີ້. ຄລິບນີ້ກໍຊິພໍສ່ຳນີ້ພີ່ນ້ອງ ຈັ່ງໃດກໍກົດໄລກົດແຊຄຳພູບ້ານນາ ທາງເພຈຄຳພູທອງອິນເດີພີ່ນ້ອງເດີ. ຄຳວ່າສະບາຍດີ.